ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຕອນນີ້ຢູ່ທີ່ເຮືອນແມ່ເຖົ້າຄຳ ຂວດຖ່ານຊ່ອຍພໍ່ເຖົ້າຄູນແລ້ວລະ ມາເຮືອນແມ່ເຖົ້າຄຳ ມາເບິ່ງວ່າຊ່າງວັນຊ່າງປ່ຽນເພິ່ນເຮັດຫຍັງ ພໍໄດ້ຈັບໄດ້ບາຍຊ່ອຍເນາະ. ໂດຍ ເພິ່ນຍິງຝາເຊລາແລ້ວ ພໍດີທ່ຽງພໍດີ ບ່າວຈຳມ່ຳມາ. ສະບາຍດີເດີທຸກຄົນ ສະບາຍດີ ພັກຜ່ອນກິນເຂົ້າທ່ຽງ. ໂດຍ ໄດ້ເຊົ້າບໍ່? ຂວດກັບເພິ່ນມີນ້ອງທົງ ແລ້ວກໍມີນ້ອງສາ ແລ້ວນາກໍຊ່ອຍກັນ ພໍດີຂວດແລ້ວກໍມາເລີຍ ໄດ້ 20 ປາຍ ກິນເຫຼືອ? ກິນເລີຍ ຫາກໍກິນ ຫາກໍມາກິນຕົ້ມມາມ່າ ຕົ້ມໝີ່ ມັນຈະແຊບ ຫາຍໃສ່ຖົງນີ້ ເອົານ້ຳຮ້ອນຫາຍໃສ່ຖົງມັນເອງ ກິນ. ນ້ອງແຫຼໄປເອົາແມ່ເຖົ້າແຕ່ເຊົ້າພຸ້ນບໍ່? ແມ່ນ ເອົາຫາໜໍ່ໄມ້ມາພໍໄດ້ແກງ. ໄວອີ່ຫຼີ ຊ່າງວັນຊ່າງປິ່ນເຫັນແອມເຫຼືອຂ້າງນີ້ ເຈົ້າກໍແລ້ວບໍ່ຈັກມື້ນີ້? ຍັງ ແລ້ວຢູ່ເນາະ ອ້າຍປ່ຽນ ແລ້ວຢູ່ດອກ ຍັງໄມ້ເສື້ອດາທີ່ສະຫຼຸບ. ອໍ ບໍ່ພໍກະວ່າຈັກແຜ່ນໃນປ່ຽນ ຕີເບິດປາຍແລ້ວ ຢູ່ຫັ້ນມັນຍັງປະມານ 10 ກວ່າແຜ່ນ. ວ່າຊິໄປຕັດຟືນກັບພໍ່ເຖົ້າແດ່ມື້ອື່ນ ກໍເລີຍຂວດຊ່ອຍເພິ່ນ. ອ້າຍກໍໄປອັນບຸນອີ່ຫຍັງກໍບຸນກະຖິນເດ້ ເນາະ ວ່າຊິຊວນແມ່ເຖົ້າໄປກິນອັນອາຫານໂຮງທານຫັ້ນນະ ລາຕີ. ຄັກຫຼາຍບໍ່? ຄົນຫຼາຍໄດ໋ ຢູ່ຫຼັກ 8 ອ້າຍກໍໄປຖ່າຍຄລິບເລີຍ ຊວນພໍ່ເຖົ້າໄປ ພໍ່ເຖົ້າພັດຂວດຖ່ານ. ເຈົ້າກໍໄປບໍ່? ໄປຜູ້ດຽວກັບໂຕໂນ່ສອງຄົນ. ເຮົາບໍ່ໄດ້ເຫັນ. ເຈົ້າກໍໄປບໍ່? ເຮົາບໍ່ໄດ້ເຫັນວ່າ ເຮົາບໍ່ໄດ້ເຫັນ ບໍ່ ບໍ່ໄດ້ໄປ. ວັນທີ 25 ອີກຢູ່ວັດໃຫຍ່. ພາກັນໄປ ປ່ຽນຫຍັງ ຂີ່ລົດຈັກໄປ ຢາກຫຍັງຊື້ ຊື້ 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 ບໍ່ໄດ້ເສຍເງິນນະ ແບບເພິ່ນເຮັດໂຮງທານໃຫ້ຄົນກິນ ຜູ້ໃດກິນຫຼາຍແຮງ ເພິ່ນແຮງມັກ. ບໍ່ ກິນເບິດທຸກຮ້ານ ອ້າຍກະ ວັນເດ້ກິນຫຼາຍ ໂຮງທານ. ຖ້ວຍທີສີ່ ໝົດໝໍ້ໜຶ່ງເລີຍ ເບິດເລີຍ. ເອີ ແຊບ ແຊບ. ພໍດີບຸນກະຖິນບ້ານເຮົາຢູ່ວັດປ່າ ວັນທີ 25 ວັດປ່າໜ້າເຮືອນແມ່ເຖົ້ານີ້ ໃຜຢາກໄປມົວໄປທານ ໄປໃສ່ບາດຢາດນ້ຳກໍໄດ້. ອີ່ມແລ້ວບໍ່ແມ່ເຖົ້າ? ອີ່ມແລ້ວ. ຖ້າກິນນ້ຳຢູ່ ຕອບບໍ່ໄດ້. ນ້ອງເກັ່ງພຸ້ນ ໄປຂຸດຈິລໍ ບໍ່ໄດ້ ຈັກຝົນຕົກ ປຽກ. ເອີ ແຕ່ເປີດຈີໄປເຕະຫາຄົນຫຼາຍ ມື້ນີ້ ປ້າ ຄົນນີ້ຢູ່ແຕ່ທາງເຂົ້າພີ້ລາຕີ. ຄົນຫຼາຍເນາະ. ຊື້ນັ້ນຊື້ນີ້ແດ່ ໃນນາມໂຮງທານເນາະ ຊື້ນ້ຳ ເຂົ້າຈີ່ນະຂາຍດີເດ້ ໃຜຈະກິນ ຜູ້ໃຫຍ່ເດັກນ້ອຍ ເຂົ້າຈີ່ໃສ່ນົມ ໃສ່ເຂົ້າ ແຊບ ຫຼາຍຂອງກິນເລືອກກິນເລີຍ ກິນຈົນອີ່ມນະ ໄປແຕ່ເຊົ້າພຸ້ນ. ແລ້ວກໍມາ. ບໍ່ໄດ້ເອົາຖົງໄປນຳບໍ່? ມາບໍ່ທັນ ເພິ່ນຂວດຖ່ານ. ຕອນນັ້ນຊວນຜູ້ເຖົ້າໄປຍັງບໍ່ເຫັນມາ. ນ້ອງທົງບໍ່? ຜູ້ໃດມັກກິນແດ່ກໍໄປກິນ. ເພິ່ນແບບວ່າເພິ່ນເຮັດທຳບຸນຫັ້ນນະ ເຮັດ ໃຜກິນຫຼາຍເພິ່ນແຮ່ງດີໃຈເດ້ ຂອງບໍ່ໃຫ້ເຫຼືອແຮ່ງດີໃຈ ເພາະວ່າເພິ່ນເຮັດໃຫ້ຄົນກິນ ຢາກນັ້ນຢາກນີ້ກໍກິນ ເບິ້ນສອງເບິ້ນສາມກໍໄດ້ ບ່າວທອງວັນ ເບິ້ນສີ່ກໍໄດ້ນະ ບໍ່ໄດ້ ເບິ້ນສອງເບິ້ນສາມໄດ້ບໍ່? ຢ່າງລະສອງລະສາມ. ເຂົ້າຜັດຈ່ອງໜຶ່ງ ຈັກຊິອີ່ມ. ໂອ້ ກິນໜ້ອຍແທ້. ກິນຫຼາຍໆໂລດ ເພິ່ນແຮ່ງດີໃຈ. ເອົາໄປບຸນກະຖິນນຳເຂົາ ແຫ່ກະຖິນ. ອໍ ເຂົ້າປຸ້ນກ້າວໜຶ່ງບໍ່ເບິດ. ເອີ ເອີ ຜູ້ໃດໂທຫາກໍບໍ່ໄດ້. ແຊບຂະໜາດໃດ ເບິດ ອີ່ມຄັກແມ່ເຖົ້າ. ສີ່ຖ້ວຍເດ້ ສີ່ຖ້ວຍ ບໍ່ເຫຼືອໝໍ້ກະ ເອີ ແກງແຊບແຫຼະ ຊ່ວງແໜງມັນແຊບ. ຕັດພື້ນບໍ່ແມ່ເຖົ້າມື້ນີ້? ໄດ້ຕັດ ມື້ນີ້ຕັດ ຈະເມື່ອຍ ພັກຜ່ອນກ່ອນ ພັກຜ່ອນ ເມື່ອຍ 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 ເມື່ອຍ. ແຊບຄັກ. ບໍ່ໄດ້ຮູດຢານາງບໍ່ແມ່ເຖົ້າມື້ນີ້? ບໍ່ ພັກຜ່ອນ ພັກຜ່ອນ. ໂດຍ ຜູ້ເອົາກໍເປັນວ່າມີຮູດກະຢາ ມັນບໍ່ໄດ້ຂາຍ. ໂອ້ ຊ່ວງນີ້ຢານາງຫຼາຍ ໄມ່ໄດ້ຂາຍ ຫຼາຍເປັນຢາ. ເອີ ຢານາງກໍຄືກັນ. ປີ້ງຂຽດຫັ້ນບໍ່ກິນຕອນເຊົ້ານະ? ປີ້ງຂຽດແຫຼະ. ເອີ ປີ້ງກໍແຊບເນາະ. ສາຄົມວ່າຊິຊວນພໍ່ເຖົ້າໄປກ້ານຂຽດມື້ແລງ ຂອງເພິ່ນແລ້ວຖ່ານເພິ່ນເລີຍເດ້. ເອີ ແລ້ວລະ ຄັນບໍ່ມີໃຜເອົາແຫຼະ ຊິໂທໃຫ້ຫຼານນະມາຊື້. ເປັນແລ້ວຖ່ານນະ ວ່າຊິ ເອີ ເພິ່ນຕັດເຮີໃໝ່ຫັ້ນ ກໍຊິ ໂອ້ ຊິຕັດມັນໄປໄດ້. ເມື່ອຍແຮງເນາະແມ່ເຖົ້າ. ເອີ ເປັນແລ້ວຖ່ານ ເພິ່ນຊິຕັດເຮີ ຕັດເຮີຈະໂຈມພໍ່ຊິກ່ອນ. ໂອ້ ຈະໂຈມຍັງບໍ່ທັນໄດ້ພໍເດ້. ໂອ້ ສອງລົດ ຫຼືສາມ ເພິ່ນສັ່ງອັນໃດ? ລົດເທົ່າໃດໄປສົ່ງບັດນີ້? ຈັກຈະໂຈມ ຈັກມັນເຮີເທົ່າໃດ ແສນຫ້າບໍ ຫຼືໃດ. ໂອ້ ໂດຍ ຄັນໄດ້ທັງລົດຈະໂຈມ ກໍດຽວກໍໂຈມ ມັນ ພີ້ແລ້ວຊິພາພໍ່ເຖົ້າມາຕັດທາງບ່ອນພີ້ ບ່ອນນັ້ນ ກົກກະບົກພີ້ ເອີ ແມ່ນກົກອັນກະບົກໃຫຍ່ ບ່ອນພີ້ນະ ທາງເຮືອນ ທາງເຮືອນເຂົາພໍ່ເຖົ້າຫວັງພີ້. ແທງແລ້ວໄຟ ອໍ ແທງແລ້ວໄຟຂຶ້ນມາພີ້ ເຈົ້າກໍຕັດແຖວນັ້ນ ຕັດແຕ່ເກົ່າ ຕັດແຖວນັ້ນແຫຼະ. ອໍ ແລ້ວໄຟຫັ້ນແຫຼະ. ອໍ ໂດຍ ໂດຍ ເພິ່ນກໍຕື່ນແຕ່ເດິກ ຕື່ນແຕ່ 3 ໂມງ ນອນບໍ່ຫຼັບ ໄປໄດ້ບໍ່ 4 ໂມງ ນອນບໍ່ຮູ້ເມື່ອ ໜຶ້ງເຂົ້າສວຍມື້ນີ້. ຊິໄປຕັດຄູ່ມື້ແຫຼະ ມັນຂອງບັກຊົງມີມາ. ເອີ ຊິຕັດຂູດເບຍໄປຄູ່ມື້ແລ້ວ ມັນມີຜູ້ເຜົາຖ່ານມັນ. ອໍ ຖ່ານມາແລ້ວ ແລ້ວມັນໄປໄດ້. ບໍ່ແລ້ວບັດນີ້ ເຮົາໄປນຳແລ້ວບັດນີ້. ໄປແລ້ວ ມັນໄປລະ. ຄັນໄດ້ຈັກຈະຕິງໃຄແດ່ ຕອນເຊົ້າລົດຊິບໍ່ໄດ້ບໍ່? ຕອນເຊົ້າໜຶ່ງລົດ ຕອນສວຍໜຶ່ງລົດ ກໍໄດ້ ຕອນແລງໜຶ່ງລົດ ຜູ້ລະລົດປັນກັນ. ກໍໄດ້ ຄົນຂຶ້ນຊ່ອຍກັນຫັ້ນນະແມ່ເຖົ້າ. ເນາະ ມາໝົດຜົວໝົດເມຍ ຊ່ອຍຈົນແລ້ວ. ແລ້ວພາກັນແກງໜໍ່ໄມ້ ນ້ອງສາແກງໜໍ່ໄມ້ສູ່ພໍ່ເຖົ້າກິນ. ກງໜໍ່ໄມ້ຄືກັນ. ເຜັດເໝິດແລ້ວບາດນີ້ ໝົດ ເຜັດເໝິດໄດ້. ຈັກເພິ່ນກິນເຂົ້າກັບຫຍັງແອນນາ. ມີຫຍັງຢູ່ ຕຸນຢູ່ວ່າໄປນັ່ງຢູ່ໃນຕູບເດີຕຸນເດີ ນັ່ງອັນເບິ່ງງົວໃຫ້ອ້າຍເລີຍ ຢ້ານງົວເຂົ້າຮົ້ວເຂົ້າສວນ ຂຸດຂີ້ກະເດືອນໄປນັ່ງສີດເບັດ ເພື່ອມື້ແລງມາເຈົ້າກໍມີຂອງກິນແລ້ວ ໃຫ້ແມ່ເຖົ້າປີ້ງປາ ປົ່ນປາ ແກງປາໃສ່ຜັກຂະແຍງກໍແຊບແລ້ວໄປ. ເພາະວ່າຊ່ວງນີ້ກໍຍັງພໍໄດ້ຢູ່ ຊ່ວງນີ້ແມ່ເຖົ້າສິດນີ້ກໍໄດ້ຢູ່ ເພາະດົນແລ້ວເດ້ບໍ່ໄດ້ສິດ ບໍ່ໄດ້ຕົກປານະ ເພາະມັນກິນຢູ່ ແບບຜູ້ດຽວພັດບໍ່ມາເນາະແມ່ເຖົ້າ. ບໍ່ມາສິດເດ້ຜູ້ດຽວພັດ ໜ້າໄດ້ ໄປ ໂດຍ ຜູ້ດຽວໄປນະຫາ ບໍ່ຊວນແມ່ມານຳ ບອກວ່າໃຫ້ແມ່ເຈົ້າມານັ່ງຢູ່ໃນຕູບຫັ້ນສິດ ຖ້າແມ່ເຖົ້າມາມື້ແລງກໍໄດ້ມີຂອງກິນ. ຝາກພໍ່ແມ່ ເຫັດປວກບໍ່? ເຫັດປວກອອກອີກແລ້ວ ໄທເດີ ນ້ອງຄືໄດ້ເຂົາ ບໍ່? ໄມ່ຫາເທີ ໂອ້ ຈັກແລ້ວມັນຂະໜອກອອກແຖວຄືໝ່ອງເກົ່າເຮົານີ້ແຫຼະ ໝ່ອງເກົ່າ. ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວແມ່ເຖົ້າຄຳແດ່ເດີ ສ້າງເພິ່ນນຳ. ມາຮອດນີ້ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ແລະບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ໄປໃສມາໃສຂໍໃຫ້ແຄ້ວຄາດປອດໄພເດີ. ຝາກພໍ່ໆແມ່ໆ FC ທຸກທ່ານເປັນກຳລັງໃຈຄອບຄົວບ່າວຈະໝ່ຳ ກົດຕິດຕາມ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກັບແມ່ຕູ້ກໍຈະຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າ. ສະບາຍດີແມ່ເຖົ້າ. ອ້າວ ຢູ່ດີມີແຮງ.